ສ່ຽງ. ວັນທີ 21 ທັນວາ 2025 ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ບຸນກິນຈຽງຊົນເຜົ່າມົ້ງ ນໍເປເຈົ້າ ຂຶ້ນທີ່ເດີ່ນສະມາຄົມສົ່ງເສີມກິລາ, ວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງ ບ້ານດອກຄຳ ພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານນາງ ສົມພັນ ວິລະວົງສາ ປະທານແນວລາວສ້າງຊາດເມືອງຄຳ, ມີທ່ານ ສົມຈິດ ສີດາລາ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ທ່ານ ສິນທະວອນ ຢາ ປະທານໜ່ວຍກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງເມືອງຄຳ, ມີບັນດາພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ສິນທະວອນ ຢາ ໄດ້ຂຶ້ນຜ່ານບົດສະຫຼຸບໃຫ້ຮູ້ ສະມາຄົມສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງ ນໍເປເຈົ້າ ເມືອງຄຳ ກໍແມ່ນສະມາຄົມໜຶ່ງທີ່ໄດ້ສ້າງຕັ້ງຂຶ້ນໃນປີ 2011 ໂດຍການລິເລີ່ມຈາກການເຕົ້າໂຮມພໍ່ແມ່ປະຊາຊົນ ແລະ ພະນັກງານເຖົ້າແກ່ອາວຸໂສຜູ້ຊົງຄຸນວຸດທິຂອງເຜົ່າມົ້ງຢູ່ພາຍໃນເມືອງ ໃນການເຕົ້າໂຮມຄວາມສາມັກຄີ ຈັດບຸນກິນຈຽງ, ຫຼິ້ນກິລາວັນນະຄະດີພື້ນເມືອງ ເປັນຕົ້ນແມ່ນງົວຊົນ, ຄວາຍຊົນທີ່ເຄີຍມີມາ. ໂດຍທ່ານ ສົມເພັດ ມົວ ຫວັງວ່າ ເປັນຕົວແທນລິເລີ່ມຊຸກຍູ້ປຸກລະດົມຂົນຂວາຍພໍ່ແມ່ປະຊາຊົນຢູ່ລຽບຕາມສາຍທາງເລກ 7 ແຕ່ບ້ານຈອມທອງໄປຫາບ້ານນ້ຳຮົມ ໃນການປະກອບທຶນຮອນ ຜູ້ທີ່ມີຈິດໃຈສາທາຊ່ວຍຜູ້ລະ 10-20 ພັນກີບ ສົມທົບກັບບຸກເບີກຊື້ເນື້ອທີ່ 2.6 ເຮັກຕາ. ຈາກນັ້ນມາຈຶ່ງໄດ້ພັດທະນາປັບປຸງພື້ນທີ່, ກົນໄກການບໍລິຫານ, ສ້າງລະບຽບຂອງສະມາຄົມຂຶ້ນ ແລະ ໄດ້ເຄື່ອນໄຫວມາເຖິງປີ 2024 ຈຶ່ງໄດ້ມີການສະເໜີຫາການນຳເມືອງ, ແຂວງ ເພື່ອໃສ່ຊື່ສະມາຄົມງົວຊົນງົວມາເປັນສະມາຄົມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງ ນໍເປເຈົ້າ ແລະ ມີສິດ, ໜ້າທີ່, ຂໍ້ກຳນົດ, ກົດລະບຽບ ເປັນອັນສະເພາະຂອງສະມາຄົມ ເພື່ອເຕົ້າໂຮມຄວາມສາມັກຄີ, ບັນດາກິລາວັນນະຄະດີພື້ນເມືອງເຂົ້າສູ່ລະບົບຕາມກະຕິກາ, ເຕັກນິກ ແລະ ນິຕິກຳ, ຂໍ້ກຳນົດທີ່ຂັ້ນເທິງໄດ້ວາງອອກໃນການຈັດການແຂ່ງຂັນກິລາງົວຊົນງົວ, ຄວາຍຊົນຄວາຍ, ມ້າແລ່ນ, ກິລາວັນນະຄະດີພື້ນເມືອງປະເພດຕ່າງໆ ຕາມການຈັດຕັ້ງປະຕິບັດດຳລັດຂອງທ່ານນາຍົກລັດຖະມົນຕີ ແລະ ດຳລັດວ່າດ້ວຍສະມາຄົມ ສະບັບປັບປຸງປີ 2015, ຄຳແນະນຳກະຊວງພາຍໃນກ່ຽວກັບການຈັດຕັ້ງປະຕິບັດດຳລັດວ່າດ້ວຍສະມາຄົມ ແລະ ນິຕິກຳອື່ນໆ ເປັນບ່ອນອີງໃນການສ້າງຂະບວນການຂອງສະມາຄົມ ໃນການໂຄສະນາສຶກສາອົບຮົມໃຫ້ສະມາຊິກຂອງສະມາຄົມ ຕະຫຼອດຮອດພໍ່ແມ່ປະຊາຊົນໃຫ້ຮູ້ ແລະ ເຂົ້າໃຈເຖິງພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຄົມຢູ່ໃນ 12 ຈຸບ້ານ ເພື່ອຜັນຂະຫຍາຍບັນດາແນວທາງຂອງພັກ ແລະ ບັນດານະໂຍບາຍຂອງລັດ ແລະ ຊຸກຍູ້ສົ່ງເສີມຜົນຜະລິດການປູກ, ການລ້ຽງ, ການເກັບກູ້ຜົນຜະລິດປະຈຳປີ ໃຫ້ເປັນແບບຢ່າງໃນການອະນຸລັກຄຸ້ມຄອງຮີດຄອງປະເພນີ, ກິລາວັນນະຄະດີພື້ນເມືອງ ແລະ ວັດທະນະທຳອັນດີງາມຂອງເຜົ່າມົ້ງ ໃຫ້ມີຄວາມຍືນຍົງຄຽງຄູ່ກັບຊົນເຜົ່າຕະຫຼອດໄປ. ພ້ອມນັ້ນຍັງໄດ້ຕີລາຄາດ້ານດີດ້ານອ່ອນ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການໃນຕໍ່ໜ້າຕື່ມອີກ. ເຊິ່ງໃນການຈັດງານຄັ້ງນີ້ຍັງໄດ້ສ້າງກິດຈະກຳການແຂ່ງຂັນງົວຊົນງົວ, ແຂ່ງຂັນບານເຕະ, ແຂ່ງຂັນເປຕັງ, ແຂ່ງຂັນຍິງໜ້າເກັກ ແລະ ແຂ່ງຂັນຕີໝາກຂ່າງ, ຫຼິ້ນໝາກຄອນ ແລະ ສະແດງສິລະປະວັນນະຄະດີພື້ນເມືອງ. ການລົງຢ້ຽມຢາມຄັ້ງນີ້ຖືເປັນປີທີ 3 ຂອງການລິເລີ່ມທາງດ້ານຍຸດທະສາດ ເພື່ອດຶງດູດສື່ມວນຊົນລາວເຂົ້າໃນການນຳສະເໜີເລື່ອງລາວການພັດທະນາຂອງ WFP ໂດຍການນຳພານັກຂ່າວລົງສູ່ບ້ານທີ່ຫ່າງໄກສອກຫຼີກ ແລະ WFP ມີເປົ້າໝາຍທີ່ຈະສ້າງຄວາມເຂົ້າໃຈຢ່າງເລິກເຊິ່ງຕໍ່ກັບປະເດັນສຳຄັນຕ່າງໆ ເຊັ່ນ ໂຄງການອາຫານໃນໂຮງຮຽນ, ໂພຊະນາການຂອງແມ່ ແລະ ການປັບຕົວເຂົ້າກັບການປ່ຽນແປງຂອງດິນຟ້າອາກາດ. ທ່ານນາງ ອິວດິໂກ ຮາໂມສ ຜູ້ປະສານງານດ້ານການສື່ສານ ແລະ ການຮ່ວມມືຂອງ WFP ປະຈຳລາວ, ເຊິ່ງເປັນຜູ້ຕິດຕາມຄວາມຄືບໜ້າຂອງປະເທດລາວມາແຕ່ປີ 2009 ໄດ້ໃຫ້ຂໍ້ສັງເກດກ່ຽວກັບຄວາມແຕກໂຕນກັນຢ່າງຊັດເຈນລະຫວ່າງການເຕີບໂຕໃນຕົວເມືອງ ແລະ ຊົນນະບົດ, ໃນຂະນະທີ່ທ່ານນາງ ອິວດິໂກ ບັນຍາຍເຖິງການພັດທະນາໃນນະຄອນຫຼວງວຽງຈັນໃນໄລຍະ 16 ປີຜ່ານມາວ່າ ເປັນໄປຢ່າງກ້າວກະໂດດ, ແຕ່ທ່ານກໍເປັນຫ່ວງວ່າເຂດຫ່າງໄກສອກຫຼີກເຊັ່ນ ແຂວງເຊກອງ ແມ່ນມີຄວາມສ່ຽງທີ່ຈະຖືກປະໄວ້ຂ້າງຫຼັງ. ຂ້າພະເຈົ້າຊື່ ອິລິໂກ ຮາໂມສ ເປັນຜູ້ຮັບຜິດຊອບການສື່ສານ ແລະ ການຮ່ວມມືຢູ່ໃນອົງການອາຫານໂລກ ສປປ ລາວ. ຂ້າພະເຈົ້າໄດ້ຢູ່ປະເທດລາວຕັ້ງແຕ່ 2009 ສັ້ນ 16 ປີແລ້ວ ແລະ ຂ້າພະເຈົ້າເຫັນວ່າມີຄວາມປ່ຽນແປງຫຼາຍທີ່ສຸດ ແລະ ຄວາມປ່ຽນແປງທີ່ໄວ ອາດຈະບາງເທື່ອໄວໂພດ. ເຮັດໃຫ້ປະຊາຊົນບໍ່ເຂົ້າເຖິງໄດ້ຢູ່ໃນເຂດຫ່າງໄກສອກຫຼີກ. ຂ້າພະເຈົ້າເຫັນວ່າຢູ່ໃນທົ່ວເມືອງມີ development ຫຼາຍ ມີການພັດທະນາຫຼາຍ ຢູ່ໃນທົ່ວເມືອງມີການພັດທະນາຫຼາຍ ແຕ່ວ່າຢູ່ເຂດຫ່າງໄກສອກຫຼີກ ປະຊາຊົນຍັງບໍ່ທັນໄດ້ເຂົ້າເຖິງ ຍັງມີບັນຫາຫຼາຍກ່ຽວກັບສະບຽງອາຫານ ກ່ຽວກັບໂພຊະນາການ ເດັກນ້ອຍຍັງຂາດສານອາຫານຢູ່ ແຕ່ວ່າຂ້າພະເຈົ້າຄິດວ່າສຳລັບການປ່ຽນແປງຊີວິດທີ່ໄວທີ່ສຸດຢູ່ໃນປະເທດລາວ ພາຍໃນ ຂ້າພະເຈົ້າເຫັນພາຍໃນອີກ 10 20 ປີ ເຮັດໃຫ້ມີຄວາມສຳຄັນຂອງວຽກງານຂອງ WFP ຫຼາຍທີ່ສຸດ ເພາະວ່າພວກຂ້າພະເຈົ້າພະຍາຍາມສະໜັບສະໜູນປະຊາຊົນໃຫ້ເຂົາເຈົ້າເຂົ້າເຖິງໄດ້ ໃຫ້ເຂົາເຈົ້າຍົກລະດັບສູງກວ່າ ຍົກລະດັບຄວາມຮູ້ກ່ຽວກັບໂພຊະນາການ ເຊັ່ນຕົວຢ່າງ ແລະ ກ່ຽວກັບສະບຽງອາຫານ. ທ່ານນາງ ອິວດິໂກ ຮາໂມສ ຍັງໄດ້ເນັ້ນໜັກວ່າ ບົດບາດຕົ້ນຕໍຂອງສະຫະປະຊາຊາດ, UN ແລະ WFP ແມ່ນການຮັບປະກັນວ່າ ຜົນປະໂຫຍດຈາກການພັດທະນາເຫຼົ່ານີ້ຈະຖືກແຈກຢາຍຢ່າງທົ່ວເຖິງໃນທຸກຊຸມຊົນ, ໂດຍບໍ່ຄຳນຶງເຖິງຄວາມຫ່າງໄກສອກຫຼີກທາງພູມສາດ, ການຊຸກຍູ້ຜົນສຳເລັດ ແລະ ການລະດົມທຶນ. ນອກເໜືອຈາກການສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນແລ້ວ, ອົງການອາຫານໂລກເຫັນວ່າສື່ມວນຊົນມີບົດບາດ ແລະ ມີຄວາມສຳຄັນຫຼາຍ ຢູ່ໃນວຽກງານຂອງອົງການອາຫານໂລກໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເປັນຂົວຕໍ່ໃນການເຜີຍແຜ່ໂຄສະນາໃຫ້ປະຊາຊົນໄດ້ຮັບຮູ້ ເຂົ້າໃຈເຖິງຂໍ້ມູນຂ່າວສານ ແລະ ເຫັນຄວາມສຳຄັນໃນວຽກງານໂພຊະນາການ ແລະ ຄວາມໝັ້ນຄົງດ້ານອາຫານ ເພື່ອໃຫ້ທົ່ວໂລກໄດ້ຮັບຮູ້ວ່າ ການລົງທຶນສະໜັບສະໜູນຊ່ວຍເຫຼືອຂອງອົງການອາຫານໂລກ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍເພື່ອແນໃສ່ໃຫ້ເຂົາເຈົ້າມີຄວາມໝັ້ນໃຈເຂົ້າມາຊ່ວຍເຫຼືອ ແລະ ລົງທຶນອີກຕໍ່ໄປ. ທັງນີ້ກໍເພື່ອສະໜັບສະໜູນວັດຖຸປະສົງຂອງລັດຖະບານໃຫ້ຍືນຍົງ. ພາຍຫຼັງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ເປີດຂາຍຊີ້ນໝູລາຄາຖືກກວ່າທ້ອງຕະຫຼາດ ເພື່ອຊ່ວຍຫຼຸດຜ່ອນຄ່າຄອງຊີບຂອງຜູ້ບໍລິໂພກ ມາແຕ່ວັນທີ 3 ທັນວາຜ່ານມາ, ກໍເຫັນວ່າໄດ້ຮັບຜົນຕອບຮັບຈາກຜູ້ບໍລິໂພກໄດ້ເປັນຢ່າງດີ. ທ່ານ ຄຳຫຼ້າ ແສງດາວົງ ຜູ້ອຳນວຍການລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 23 ທັນວາ 2025 ນີ້ວ່າ ຈາກຜົນຕອບຮັບຂອງຜູ້ບໍລິໂພກທີ່ເພີ່ມຂຶ້ນໃນແຕ່ລະວັນ, ທາງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ຈຶ່ງໄດ້ຂະຫຍາຍເວລາການຂາຍຊີ້ນໝູລາຄາຖືກອອກໄປຈົນຮອດທ້າຍເດືອນທັນວານີ້ ເພື່ອເຮັດໃຫ້ຜູ້ບໍລິໂພກໄດ້ສືບຕໍ່ບໍລິໂພກຊີ້ນໝູໃນລາຄາຖືກກວ່າທ້ອງຕະຫຼາດ, ພ້ອມທັງໄດ້ເພີ່ມໝູຈາກສອງໂຕຕໍ່ມື້ ມາເປັນຫ້າຫາຫົກໂຕຕໍ່ມື້. ລັດວິສາຫະກິດສະບຽງອາຫານເຮົາກັບບໍລິສັດຊີພີລາວຫັ້ນ ກໍພ້ອມກັນຫຼຸດລາຄາລົງເນາະ ເພື່ອໃຫ້ໄປຕາມຕົ້ນທຶນຂອງຜູ້ປະກອບການລ້ຽງໝູຫັ້ນ ເພາະປັດຈຸບັນນີ້ລາຄາຊີ້ນໝູ ໝູດິບເນາະ ທີ່ວ່າຂາຍຢູ່ໜ້າຟາມເມື່ອກ່ອນຫັ້ນ 52,000 ປັດຈຸບັນນີ້ລົງມາ 30,000 32,000 ດັ່ງນັ້ນພວກເຮົາຈຶ່ງພ້ອມກັນຫຼຸດລາຄາ ກະຊີ້ນໜ້າຂຽງລົງ ທີ່ວ່າໃຫ້ມັນເໝາະສົມກັບລາຄາຊື້ຂາຍຢູ່ໃນຟາມຫັ້ນນະ. ປັດຈຸບັນນີ້ຖືວ່າໝູເຮົາກໍເຮັດມາໄດ້ 10 ປາຍມື້ແລ້ວເນາະ ແລະ ຄາດວ່າຈະດຶງຕໍ່ໄປໃຫ້ມັນໝົດປີນີ້ ໃຫ້ລາຄາຢູ່ປົກກະຕິ ລາຄານະໂຍບາຍເນາະ ລາຄາຍຸຕິທຳທີ່ວ່າໝູເຮົາປະຕິບັດກັນຢູ່ປັດຈຸບັນນີ້ເນາະ ແລະ ຢາກຮຽກຮ້ອງໃຫ້ຜູ້ບໍລິໂພກທີ່ວ່າມີຄວາມສົນໃຈ ຢາກຊື້ຊີ້ນລາຄາຍຸຕິທຳ ແລະ ຊີ້ນສະອາດຫັ້ນນະ ເຊີນຊວນພວກທ່ານມາຊື້ຢູ່ໃນຮ້ານລັດວິສາຫະກິດສະບຽງອາຫານນະຄອນຫຼວງບ້ານເຮົານີ້ ຢູ່ບ້ານສີຫອມ ເມືອງຈັນທະບູລີເນາະ. ຂໍເຊີນທຸກທ່ານທີ່ວ່າສາມາດທີ່ວ່າເຂົ້າມາຊື້ໄດ້ທຸກໆວັນ ແຕ່ວັນຈັນຮອດວັນສຸກເນາະ. ແມ່ຄຳສະໄຫວ ປະຊາຊົນບ້ານດອນນູນ ເມືອງໄຊທານີ ກໍໄດ້ໃຫ້ສຳພາດຕື່ມວ່າ ພາຍຫຼັງໄດ້ເຫັນການຂາຍຊີ້ນໝູລາຄາຖືກຜ່ານສື່ອອນລາຍຕ່າງໆ ກໍເກີດມີຄວາມສົນໃຈຢາກມາຊື້ ແລະ ພາຍຫຼັງໄດ້ມາຊື້ໃນມື້ນີ້ ກໍເຫັນໄດ້ວ່າ ລາຄາຊີ້ນຕົວຈິງແມ່ນຖືກກວ່າທ້ອງຕະຫຼາດຫຼາຍ. ແລະ ເຫັນເພິ່ນໂຄສະນາໃນທາງເຟສບຸກ ຂາຍຊີ້ນທີ່ວ່າລາຄາຖືກ ຖືກກວ່າ ຄັນຊິວ່າມັນຖືກກວ່າຕະຫຼາດຫັ້ນແຫຼະ ເພາະວ່າເຮົາມາເຫັນໂຕຈິງ ເຮົາເຂົ້າມາວຽກໜ້ອຍໜຶ່ງ ແລ້ວກໍເລີຍມາແວ່ເລີຍ ຖືວ່າລາຄາຫັ້ນແມ່ນໂອເຄ ຖືກກວ່າຕະຫຼາດຫຼາຍ ແລະ ບໍລິການໄດ້ດີ. ລູກຄ້ານີ້ຊິແມ່ນຕ້ອງການຫຼາຍແຫຼະ ເບິ່ງຊົງນະ ເພາະວ່າມັນຈະບໍ່ພໍກັນ ຈະໄດ້ແບ່ງກັນ ເປັນຕົ້ນແບບວ່າ ຄືຜູ້ຢາກໄດ້ ຄືແມ່ນີ້ຢາກໄດ້ສັນຄໍກໍບໍ່ໄດ້ ເພາະວ່າມາບໍ່ທັນ ເປັນຊີ້ນກ້ອນນີ້ກໍໄດ້ແບ່ງກັນ ຜູ້ເລັກຜູ້ນ້ອຍ. ກໍຕາມສິນຄ້າຕົວຈິງທີ່ເພິ່ນມີ, ແຕ່ວ່າລາຄາສິນຄ້າແມ່ນມີແທ້ ຕົວຈິງແທ້. ໃຜຢາກໄດ້ຊີ້ນຖືກມາຫາເພິ່ນ. ໂອ້ຍ ຖ້າເພິ່ນເຮັດໄດ້ດີກໍຄືເອົາໄປຕະຫຼອດເລີຍກໍຍິ່ງດີ, ຈະໃຫ້ທົ່ວເຖິງ ປະຊາຊົນກໍຊິໄດ້ກິນຊີ້ນທີ່ຖືກ. ແມ່ນວ່າ 65,000 ມັນກໍໂອເຄ, ຖ້າເຮົາໄປຊື້ຢູ່ຕະຫຼາດມັນກໍບໍ່ໄດ້. ສຳລັບຜູ້ບໍລິໂພກທ່ານໃດຫາກຕ້ອງການຢາກຊື້ຊີ້ນໝູ, ກະດູກໝູ ແລະ ເຄື່ອງໃນໝູລາຄາຖືກ ກໍສາມາດເຂົ້າມາເລືອກຊື້ໄດ້ຢູ່ທີ່ລັດວິສາຫະກິດສະບຽງອາຫານນະຄອນຫຼວງຈັນ, ຕັ້ງຢູ່ທີ່ບ້ານສີຫອມ ເມືອງຈັນທະບູລີ ນະຄອນຫຼວງຈັນ, ເຊິ່ງເປີດຂາຍນັບແຕ່ເວລາ 8 ໂມງເຊົ້າເປັນຕົ້ນໄປ ໃນວັນຈັນຫາວັນສຸກ. ທ່ານ ສົມພອນ ສີດາວົງ ຜູ້ປະສານງານຂອງໂຄງການເຊື່ອມໂຍງທາງດ້ານຊາວກະສິກອນສົ່ງເສີມ ແລະ ການຜະລິດໃນທ້ອງຖິ່ນ ເພື່ອສະໜອງອາຫານທ່ຽງພາຍໃນໂຮງຮຽນ ໄດ້ໃຫ້ສຳພາດຕໍ່ສື່ມວນຊົນເມື່ອບໍ່ດົນຜ່ານມານີ້ວ່າ ໂຄງການໄດ້ຈັດຕັ້ງປະຕິບັດວຽກງານດັ່ງກ່າວຢູ່ແຂວງເຊກອງ ລວມມີສາມເມືອງ 55 ບ້ານເປົ້າໝາຍ. ໃນນັ້ນຢູ່ເມືອງທ່າແຕງມີ 26 ບ້ານເປົ້າໝາຍ 117 ຄອບຄົວ ໄດ້ຮັບການສົ່ງເສີມຈາກໂຄງການ, ໂດຍໄດ້ສົ່ງເສີມຊາວກະສິກອນໃນຂັ້ນບ້ານ ເພື່ອໃຫ້ຜະລິດກະສິກຳ ປະກອບສ່ວນເຂົ້າໃນອາຫານທ່ຽງໃຫ້ເດັກນ້ອຍນັກຮຽນຢູ່ພາຍໃນໂຮງຮຽນ. ສະບາຍດີເນາະ, ຂ້າພະເຈົ້າຊື່ ສົມພອນ ສີດາວົງ ເປັນຜູ້ປະສານງານໂຄງການເຊື່ອມໂຍງທາງດ້ານຊາວກະສິກອນ ສົ່ງເສີມໃນການຜະລິດໃນທ້ອງຖິ່ນເນາະ ເພື່ອສະໜອງອາຫານທ່ຽງໃນໂຮງຮຽນ. ໂຄງການຂອງພວກເຮົາເນາະ ໄດ້ມີການຈັດຕັ້ງປະຕິບັດຢູ່ໃນແຂວງເຊກອງນີ້ ເອີ້ນວ່າມີຢູ່ສາມເມືອງເນາະ ເປົ້າໝາຍຂອງພວກເຮົາ ເຊິ່ງລວມມີຢູ່ 55 ບ້ານເປົ້າໝາຍເນາະ. ໃນນີ້ເນາະ ຢູ່ໃນເມືອງທ່າແຕງຂອງພວກເຮົານີ້ ມີຢູ່ທັງໝົດແມ່ນ 26 ບ້ານເປົ້າໝາຍເນາະ ຈະມີຢູ່ຈຳນວນ 117 ຄອບຄົວເນາະ ທີ່ວ່າໄດ້ຮັບການເນາະ ສົ່ງເສີມຢູ່ໃນນີ້. ລະທາງໂຄງການຂອງພວກເຮົາເນາະ ໄດ້ສົ່ງເສີມຊາວກະສິກອນຢູ່ໃນຂັ້ນບ້ານນີ້ ເພື່ອໃຫ້ເພິ່ນໄດ້ຜະລິດເນາະ ກະສິກຳ ລະເພື່ອເປັນການສະໜອງອາຫານໃຫ້ກັບທາງເດັກນ້ອຍນັກຮຽນຢູ່ໃນໂຮງຮຽນຫັ້ນ. ຢູ່ໃນກຸ່ມຊາວກະສິກອນນີ້ ເຮົາຈະມີທາງດ້ານການປູກເນາະ ການລ້ຽງເນາະ. ໃນການລ້ຽງນີ້ເພິ່ນຈະໄດ້ສະໜອງໄກ່ເນາະ ໄກ່ພັນໄຂ່ໃຫ້ກັບຈຳນວນຊາວບ້ານເນາະ ເຊິ່ງຢູ່ໃນບ້ານເປົ້າໝາຍຂອງພວກເຮົານີ້ ເຊິ່ງບ້ານນີ້ຈະມີຢູ່ຫ້າຄອບຄົວເນາະ ເພື່ອເປັນການລ້ຽງໄກ່ເນາະ ພັນໄຂ່ຫັ້ນ ລະແຕ່ລະມື້ເນາະ ເພິ່ນຈະໄດ້ມີການເກັບໄກ່ເນາະ ເກັບໄຂ່ຫັ້ນເນາະ ໄປສະໜອງໃຫ້ກັບໂຮງຮຽນເນາະ ໄປຂາຍໃຫ້. ລະໃນນີ້ເນາະ ທາງໂຄງການຂອງພວກເຮົາກໍໄດ້ມີການເສີມສ້າງຄວາມອາດສາມາດເນາະ ໃຫ້ກັບທາງຊາວກະສິກອນນີ້ ເພື່ອຮັບປະກັນເນາະ ໃນການຜັນຂະຫຍາຍເລື່ອງຂອງການປູກການລ້ຽງຂອງເຂົາເຈົ້າໃຫ້ມີຄວາມເຕີບໂຕຂຶ້ນເນາະ, ໂດຍສະເພາະແລ້ວພື້ນຖານທາງດ້ານກະສິກຳເນາະ ແລະ ການດູແລສັດເນາະ ເປັນການສັກວັກຊີນບໍ່ ການດູແລສຸຂະພາບບໍ່ເນາະ ແລ້ວກະການດູແລຮັກສາເນາະ. ພ້ອມກັນນັ້ນກໍມີການຂະຫຍາຍພັນເນາະ ເພື່ອໃຫ້ມີຄວາມຈະເລີນເຕີບໂຕກ້າວໜ້າຂຶ້ນໄປເນາະ. ໃນຕໍ່ໜ້ານີ້ເນາະ ທາງໂຄງການຂອງພວກເຮົາກໍມີຄວາມຫວັງເນາະ ຢາກໃຫ້ທາງດ້ານກຸ່ມຊາວກະສິກອນຂອງພວກເຮົານີ້ ເປັນການຂະຫຍາຍເນາະ ຮັບສະມາຊິກເພີ່ມເຂົ້າໄປເນາະ ໂດຍໃຫ້ເຂົາເຈົ້າໄດ້ມີການແບ່ງປັນເນາະ ສຳລັບຂອງແມ່ພັນ ພໍ່ພັນ ຫຼືວ່າເປັນຂອງແນວພັນຕ່າງໆ ເພື່ອໃຫ້ເຂົາເຈົ້າໄດ້ໄປຂະຫຍາຍຕໍ່ໃນການລ້ຽງເນາະ ເພື່ອໃຫ້ການທີ່ສະໜອງອາຫານທ່ຽງເຂົ້າມາໃນໂຮງຮຽນນີ້ໃຫ້ມີຫຼາກຫຼາຍ ແລະ ພ້ອມກັບທາງດ້ານຫຼາຍຄອບຄົວທີ່ຈະສ້າງຄວາມຍືນຍົງ ຫຼືວ່າຄວາມໝັ້ນຄົງໃຫ້ກັບການຄ້ຳປະກັນສະບຽງອາຫານຢູ່ໃນພື້ນທີ່ຂົງເຂດບ້ານເປົ້າໝາຍຂອງເຂົາເຈົ້າເນາະ. ໃນການລິເລີ່ມຂອງໂຄງການຂອງພວກເຮົາເນາະ ກໍອີງໃສ່ໂດຍທາງດ້ານຄວາມຍືນຍົງຂອງພວກເຮົາເນາະ ເຮົາກໍໄດ້ເບິ່ງກັບຄອບຄົວທີ່ມີທ່າແຮງເນາະ ທ່າແຮງທາງດ້ານການປູກ ເຮົາກໍສະໜອງທາງດ້ານການປູກໃຫ້ເພິ່ນເນາະ. ຄອບຄົວໃດທີ່ມີທ່າແຮງດ້ານການລ້ຽງ ເຮົາກໍໄດ້ສະໜອງທາງດ້ານການລ້ຽງໃຫ້ເພິ່ນ ທາງດ້ານເປັນເຕັກນິກ ແລ້ວກໍທາງດ້ານແນວພັນໃຫ້ກັບເພິ່ນເນາະ. ໂດຍສະເພາະແລ້ວໃນພື້ນທີ່ໃນການລ້ຽງ ກໍຄືຄອບຄົວທີ່ມີປະສົບການໃນການລ້ຽງມາກ່ອນເນາະ ເອີ້ນວ່າມີຄວາມໃຝ່ຝັນ ແລ້ວກໍມີຄວາມຕັ້ງໃຈເນາະ ຢາກຈະລ້ຽງ ແລ້ວກໍຢາກຈະເອົາສິ່ງທີ່ຕົວເອງຄາດຫວັງນີ້ເນາະ ປັບປຸງໃຫ້ດີຂຶ້ນ. ອັນນີ້ເປັນຄວາມປາດຖະໜາຂອງເພິ່ນເຈົ້າ. ໃນຕໍ່ໜ້າ, ທາງໂຄງການຍັງຫວັງຢາກຈະໃຫ້ກຸ່ມຊາວກະສິກອນຂະຫຍາຍຮັບສະມາຊິກເພີ່ມເຂົ້າຕື່ມ, ໃຫ້ເຂົາເຈົ້າໄດ້ມີການແບ່ງປັນສຳລັບພໍ່ພັນ, ແມ່ພັນໄຂ່ ຫຼື ແນວພັນພືດຕ່າງໆ ເພື່ອໃຫ້ເຂົາເຈົ້າໄດ້ໄປຂະຫຍາຍຕໍ່ໃນການລ້ຽງ, ແນໃສ່ປະກອບສ່ວນເຂົ້າໃນໂຄງການອາຫານທ່ຽງໃນໂຮງຮຽນໃຫ້ມີຄວາມຫຼາກຫຼາຍ, ພ້ອມສ້າງຄວາມຍືນຍົງໃຫ້ຄອບຄົວ, ຄວາມໝັ້ນຄົງໃຫ້ກັບການຄ້ຳປະກັນສະບຽງອາຫານຢູ່ພາຍໃນພື້ນທີ່ຂົງເຂດບ້ານເປົ້າໝາຍຂອງເຂົາເຈົ້າ. ທ່ານ ຕິກ ຄຳສອນ ປະຊາຊົນບ້ານປະແຫຼງເໜືອ ໃຫ້ຮູ້ວ່າ ຕົນເອງຮູ້ສຶກດີໃຈຫຼາຍ ແລະ ຂອບອົກຂອບໃຈອົງການອາຫານ ແລະ ໂລກ WFP ເຊິ່ງຄອບຄົວຂອງເພິ່ນກໍເປັນໜຶ່ງຄອບຄົວເປົ້າໝາຍທີ່ໄດ້ຮັບທຶນຊ່ວຍເຫຼືອຈາກອົງການ WFP ພາຍໃຕ້ໂຄງການເຊື່ອມໂຍງທາງດ້ານຊາວກະສິກອນສົ່ງເສີມ ແລະ ການຜະລິດໃນທ້ອງຖິ່ນ ເພື່ອສະໜອງໃຫ້ໂຮງຮຽນ. ຈາກຜ່ານມາບໍ່ເຄີຍລ້ຽງໄກ່ພັນໄຂ່ ພຽງແຕ່ລ້ຽງໄກ່ທົ່ວໄປ ໂດຍລ້ຽງຕາມເປັນຕາມເກີດ, ລ້ຽງແບບຊະຊາຍ. ຮຽນທີ່ເຄົາລົບ ແລະ ນັບຖືຢ່າງສູງເນາະ, ຂ້າພະເຈົ້າຊື່ທ່ານ ຕິກ ຄຳສອນ ບ້ານປະແຫຼງເໜືອ ເມືອງທ່າແຕງ ແຂວງເຊກອງ ທີ່ຜູ້ໜຶ່ງໄດ້ຮັບໂຄງການຈາກໂຄງການອາຫານໂລກ ແລະ ອັນທີ່ມາສະໜອງໃນໂຮງຮຽນເຮົາ ແລະ ແກ່ຊຸມຊົນໃຫ້ພົ້ນຈາກຄວາມທຸກເນາະ. ນີ້ກະຂ້າພະເຈົ້າພູມອົກພູມໃຈທີ່ສຸດທີ່ໄດ້ຮັບທຶນລ້ຽງໄກ່ພັນໄຂ່. ທີ່ຜ່ານມາກະຂ້າພະເຈົ້າກະບໍ່ໄດ້ເຄີຍລ້ຽງໄກ່ພັນໄຂ່, ລ້ຽງຢູ່ ລ້ຽງໄກ່ລາດເຮົາທຳມະດາ, ລ້ຽງຊະລ້ຽງຊາຍ. ດຽວນີ້ຫັນມາລ້ຽງໄກ່ພັນ ເພື່ອແກ້ໄຂອາຊີບການເປັນຢູ່ຂອງເຂົາເຈົ້າຫັ້ນດີຂຶ້ນ, ຂອງຂ້າພະເຈົ້າຫັ້ນດີຂຶ້ນເນາະ, ເພື່ອລົດຕົ້ນທຶນການຊື້ໃນຕະຫຼາດ ແລະ ສະໜອງໃຫ້ໂຮງຮຽນແດ່. ການສະໜອງໃຫ້ໂຮງຮຽນເນາະ ໂດຍລາຄາຜ່ອນ ເຄິ່ງຂອງຕະຫຼາດກໍວ່າແມ່ນ, ທ້ອງຕະຫຼາດ 80 ແຕ່ຂ້າພະເຈົ້າໄປສະໜອງ 50, ບາງເທື່ອທ້ອງຕະຫຼາດ 85 ເດ້. ຂ້າພະເຈົ້າໄປສະໜອງໃນໂຮງຮຽນເພື່ອລູກຫຼານຂອງເຮົາຫັ້ນ. ແຜນອະນາຄົດກະວ່າຄັນມີທຶນຮອນແດ່ ຊິຕໍ່ຍອດ ຊິຂະຫຍາຍຕໍ່, ບໍ່ຫຼຸດພົ້ນໂຕນີ້ຫັ້ນ. ຂ້າພະເຈົ້າກໍໄດ້ຝຶກຝົນແລ້ວນຳໂຄງການເຂົາ ສອງສາມເທື່ອແລ້ວ ກໍພໍໄປໄດ້ຢູ່. ແຕ່ວ່າອັນມັນຢາກແພ້ແດ່ອາກາດ ຊ່ວງມັນມາທຳອິດ, ຄັນບໍ່ຫັ້ນກໍຄົງຊິຄົບເບິດ. ມາຮອດປັດຈຸບັນເຮັດໃຫ້ມີຄວາມຮູ້ດ້ານເຕັກນິກວິທີການລ້ຽງເປັນຢ່າງດີ, ນັບແຕ່ລ້ຽງໄກ່ພັນໄຂ່ມາ ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນ, ຫຼຸດຕົ້ນທຶນໃນການຊື້ໃນຕະຫຼາດ ແລະ ສາມາດສະໜອງໄຂ່ໄກ່ພັນໄຂ່ໃຫ້ໂຮງຮຽນແຕ່ລະມື້ໄດ້ເປັນຢ່າງດີ. ໂຄງການຊ່ວຍເຫຼືອເບື້ອງຕົ້ນມີໄກ່ພັນໄຂ່ 30 ໂຕ ແລະ ອາຫານໄກ່ 12 ເປົາ. ທ່ານນາງ ເພິ່ງຄຳ ໂຕະ ດໍລໍ ປະຊາຊົນບ້ານດອນຊາ ເມືອງທ່າແຕງ ຍັງໃຫ້ຮູ້ຕື່ມວ່າ ຄອບຄົວຂອງຂ້າພະເຈົ້າກໍເປັນຄອບຄົວໜຶ່ງທີ່ໄດ້ຮັບການຊ່ວຍເຫຼືອຈາກອົງການ WFP ພາຍໃຕ້ໂຄງການເຊື່ອມໂຍງທາງດ້ານຊາວກະສິກອນສົ່ງເສີມ ແລະ ການຜະລິດໃນທ້ອງຖິ່ນ ເພື່ອສະໜອງໃຫ້ໂຮງຮຽນ. ໂຄງການໄດ້ເຂົ້າມາຊ່ວຍເຫຼືອປະກອບມີແນວພັນຜັກຫອມ, ໃນນັ້ນມີແຜ່ນຢາງຂາວທີ່ເຮັດສວນຄົວເຮືອນຮົ່ມ. ພ້ອມນັ້ນຍັງໄດ້ຮຽນຮູ້ວິທີເຕັກນິກການປູກພືດຜັກເປັນຢ່າງດີ, ສາມາດສະໜອງພືດຜັກຕ່າງໆໃຫ້ໂຮງຮຽນປະຖົມສົມບູນພາຍໃນບ້ານເປັນຢ່າງດີ ໃນລາຄາທີ່ຖືກຈາກເຄິ່ງໜຶ່ງຂອງຕະຫຼາດຕາມການກຳນົດຂອງໂຄງການ. ລາວ. ໃນວັນທີ 23 ທັນວາ 2025 ທີ່ສານປະຊາຊົນສູງສຸດ, ສະຫາຍນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດແຫ່ງ ສປປ ລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍນາງ ຖາວ ຂາຍຢວນ ຮອງປະທານສານປະຊາຊົນສູງສຸດແຫ່ງ ສປ ຈີນ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກເປັນທາງການຢູ່ ສປປ ລາວ. ໂອກາດດັ່ງກ່າວ, ສະຫາຍນາງ ວຽງທອງ ສີພັນດອນ ກໍໄດ້ສະແດງຄວາມຊົມເຊີຍ ແລະ ຮູ້ສຶກເປັນກຽດທີ່ໄດ້ຕ້ອນຮັບສະຫາຍນາງ ຖາວ ຂາຍຢວນ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກເປັນທາງການຢູ່ ສປປ ລາວ, ເວົ້າລວມເວົ້າສະເພາະ ການມາຢ້ຽມຢາມສານປະຊາຊົນສູງສຸດແຫ່ງ ສປປ ລາວ ຂອງຄະນະໃນຄັ້ງນີ້, ໂດຍສະຫາຍໄດ້ຕີລາຄາສູງຕໍ່ການມາເຄື່ອນໄຫວຢ້ຽມຢາມຂອງຄະນະຜູ້ແທນຂັ້ນສູງຈາກສານສູງສຸດແຫ່ງ ສປ ຈີນ, ເຊິ່ງຖືເປັນຂີດໝາຍທີ່ສຳຄັນໃນການເພີ່ມພູນຄູນສ້າງສາຍພົວພັນ ແລະ ການຮ່ວມມືລະຫວ່າງອົງການຕຸລາການຂອງສອງປະເທດລາວ-ຈີນ, ຈີນ-ລາວ ທີ່ມີມາແຕ່ຍາວນານ ໃຫ້ມີບາດກ້າວຂະຫຍາຍຕົວເລິກເຊິ່ງ ແລະ ໜັກແໜ້ນຂຶ້ນກວ່າເກົ່າ. ລາວ ແລະ ຈີນຖືເປັນປະເທດບ້ານໃກ້ເຮືອນຄຽງ, ມີພູເຂົາ ແລະ ສາຍນ້ຳຕິດຈອດກັນ, ມີການສ້າງຕັ້ງສາຍພົວພັນການທູດລະຫວ່າງກັນມາຍາວນານ, ຊຶ່ງຈະຄົບຮອບ 65 ປີໃນປີ 2026, ມີການໄປມາຫາສູ່ລະຫວ່າງພາກລັດ ແລະ ປະຊາຊົນສອງປະເທດຢ່າງເປັນປົກກະຕິ, ມີການພົວພັນຮ່ວມມືພາຍໃຕ້ແຜນແມ່ບົດ ວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃນແຕ່ລະໄລຍະ ອັນໄດ້ເຮັດໃຫ້ທັງສອງປະເທດໄດ້ຮັບການພັດທະນາການຮ່ວມມືຢ່າງຮອບດ້ານ. ການຮ່ວມມືລະຫວ່າງສານປະຊາຊົນສູງສຸດແຫ່ງ ສປປ ລາວ ແລະ ສານປະຊາຊົນສູງສຸດແຫ່ງ ສປ ຈີນ ກໍໄດ້ປະຕິບັດຕາມບົດບັນທຶກຄວາມເຂົ້າໃຈການຮ່ວມມືທີ່ໄດ້ສ້າງຂຶ້ນໃນວັນທີ 7 ມິຖຸນາ 2017. ຈາກນັ້ນ, ສະຫາຍຮອງປະທານສານປະຊາຊົນສູງສຸດແຫ່ງ ສປ ຈີນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງຂອບໃຈທີ່ທ່ານໄດ້ມີຄວາມເຫັນທີ່ເຕັມໄປດ້ວຍເນື້ອໃນອັນສຳຄັນ, ໂດຍສະເພາະການພົວພັນ ແລະ ການຮ່ວມມືລະຫວ່າງອົງການຕຸລາການຂອງສອງປະເທດ. ພ້ອມນີ້, ສະຫາຍນາງ ວຽງທອງ ສີພັນດອນ ກໍໄດ້ສະເໜີໃຫ້ອົງການຕຸລາການຂອງສອງປະເທດລາວ-ຈີນ ຈົ່ງສືບຕໍ່ຮັດແໜ້ນຄວາມສາມັກຄີ, ສົ່ງເສີມການພົວພັນ ແລະ ຮ່ວມມືໃຫ້ຫຼາຍຂຶ້ນ ເພື່ອຊ່ວຍເຫຼືອເຊິ່ງກັນແລະກັນ, ແນໃສ່ສ້າງພະນັກງານຜູ້ພິພາກສາໃຫ້ມີຄວາມຮູ້ຄວາມສາມາດ ແລະ ກາຍເປັນບຸກຄະລາກອນຕຸລາການທີ່ມີຄຸນນະພາບ, ສະເໜີໃຫ້ສານປະຊາຊົນສູງສຸດແຫ່ງ ສປ ຈີນ ຊ່ວຍກໍ່ສ້າງພະນັກງານຜູ້ພິພາກສາ ຜ່ານການແລກປ່ຽນບົດຮຽນໃນດ້ານການດຳເນີນຄະດີແພ່ງ, ການບໍລິຫານຄະດີ, ການບໍລິຫານສານ, ໂດຍສະເພາະການນຳໃຊ້ເຕັກໂນໂລຊີທັນສະໄໝເຂົ້າມາຊ່ວຍວຽກບໍລິຫານສານ ແລະ ບໍລິຫານຄະດີ, ຊ່ວຍສະໜັບສະໜູນດ້ານວິຊາການໃນການກະກຽມເປັນເຈົ້າພາບກອງປະຊຸມປະທານສານຈີນ-ອາຊຽນ ທີ່ສານປະຊາຊົນສູງສຸດແຫ່ງ ສປປ ລາວ ຈະໄດ້ເປັນເຈົ້າພາບໃນປີ 2027. ໃນໂອກາດທີ່ສະຫາຍຮອງປະທານສານສູງສຸດແຫ່ງ ສປ ຈີນ ໄດ້ມາຢ້ຽມຢາມ ສປປ ລາວ ໃນຄັ້ງນີ້, ເຊື່ອໝັ້ນວ່າ ອົງການຕຸລາການຂອງສອງປະເທດຈະນັບມື້ເພີ່ມທະວີການພົວພັນ ແລະ ຮ່ວມມືໃຫ້ເລິກເຊິ່ງ ແລະ ແໜ້ນແຟ້ນຍິ່ງຂຶ້ນ. ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 23 ທັນວານີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍການເປັນປະທານຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍເປັນກຽດເຂົ້າຮ່ວມຂອງທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ການນຳພັກລັດ, ອົງການຈັດຕັ້ງທີ່ຢູ່ອ້ອມຂ້າງ, ຜູ້ແທນພະສົງແນວລາວສ້າງຊາດແຂວງ, ນະຄອນຫຼວງ, ເມືອງ, ຜູ້ຊົງຄຸນວຸດທິ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີອັນມີຄວາມໝາຍຄວາມສຳຄັນ, ພະອາຈານໃຫຍ່ ມະຫາເວດ ມະເສໄນ ໄດ້ກ່າວໄຂກອງປະຊຸມວ່າ, ກອງປະຊຸມໃຫຍ່ໃນຄັ້ງນີ້ຈະໄດ້ພ້ອມກັນສະຫຼຸບຕີລາຄາຄືນຜົນງານຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນນັ້ນຈະໄດ້ພ້ອມກັນສັງເກດຕີລາຄາຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະ 5 ປີຜ່ານມາ. ພ້ອມນັ້ນ, ກອງປະຊຸມໃຫຍ່ຍັງຈະໄດ້ກຳນົດທິດທາງແຜນການໃນໄລຍະ 5 ປີຕໍ່ໜ້າ ແລະ ຮັບຟັງການປະກອບຄຳຄິດຄຳເຫັນຂອງບັນດາຜູ້ແທນກອງປະຊຸມໃຫຍ່ ເພື່ອພ້ອມກັນເຮັດໃຫ້ພາລະບົດບາດ, ສິດ ແລະ ໜ້າທີ່ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນດາບົດຮຽນທີ່ຖອດຖອນໄດ້ ກ່ຽວກັບການເຕົ້າໂຮມຄວາມສາມັກຄີ ແລະ ນຳເອົາກຳລັງແຮງດັ່ງກ່າວເຂົ້າສູ່ຂະບວນການວຽກງານຕົວຈິງຂອງອົງການພຸດທະສາສະໜາສຳພັນລາວ ທີ່ໄດ້ຮັບຜົນສຳເລັດເລິກເຊິ່ງກວ່າເກົ່າ. ທີ່ສຳຄັນ, ກອງປະຊຸມໃຫຍ່ຄັ້ງນີ້ແມ່ນຈະໄດ້ພິຈາລະນາຮັບຮອງເອົາມະຕິກອງປະຊຸມໃຫຍ່ ແລະ ຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຄະນະບໍລິຫານງານປະຈຳການ ແລະ ຄະນະກຳມະການບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຊຸດໃໝ່, ລວມທັງຄະນະທີ່ປຶກສາ, ປະທານ, ຮອງປະທານ, ຫົວໜ້າຫ້ອງການບໍລິຫານງານ ແລະ ບັນດາຫົວໜ້າກຳມາທິການສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ມາຮອດປັດຈຸບັນ, ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄະນະບໍລິຫານງານໃນຂອບເຂດທົ່ວປະເທດທັງໝົດ 6,250 ອົງ, ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ 79 ອົງ, ຂັ້ນແຂວງນະຄອນຫຼວງ 540 ອົງ, ຂັ້ນເມືອງນະຄອນ 1099 ອົງ ແລະ ຂັ້ນເຈົ້າອະທິການວັດ 4532 ອົງ. ໃນນີ້ມີພະສົງສາມະເນນໃນຂອບເຂດທົ່ວປະເທດທັງໝົດ 26,986 ອົງ, ມີພະພິກຂຸ 15,520 ອົງ, ສາມະເນນ 11,466 ອົງ, ພະສົງບວດໃໝ່ 1532 ອົງ, ສາມະເນນບວດໃໝ່ 5421 ອົງ, ມີພໍ່ຂາວ 210 ຕົນ, ແມ່ຂາວ 520 ຕົນ, ສັງກະລີວາດ 370 ຄົນ, ພະພິກຂຸສົງສິກຂາ 561 ອົງ, ສາມະເນນລາສິກຂາ 1734 ອົງ ແລະ ມີພະພິກຂຸສົງມໍລະນະພາບ 58 ອົງ, ສາມະເນນມໍລະນະພາບ 10 ອົງ, ວັດສຳນັກສົງ ສູນປະຕິບັດທຳໃນຂອບເຂດທົ່ວປະເທດຈຳນວນ 6280 ແຫ່ງ, ວັດທີ່ມີພະສົງອາໄສຢູ່ປະຈຳ 5680 ວັດ ແລະ ມີວັດທີ່ຂາດພະສົງຢູ່ຊົ່ວຄາວ 600 ວັດ, ເຊິ່ງກອງປະຊຸມຄັ້ງນີ້ຈະໄດ້ດຳເນີນໄປເຖິງວັນທີ 24 ທັນວາ 2025 ເພື່ອຮັບຟັງບົດລາຍງານການເຄື່ອນໄຫວວຽກງານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປີ 2021 ຫາ 2025, ທິດທາງແຜນການວຽກງານຈຸດສຸມ ແລະ ແຜນພັດທະນາແຕ່ປີ 2026 ຫາ 2030, ຮັບຟັງການມີຄຳເຫັນຈາກບັນດາກະຊວງສູນກາງແນວລາວສ້າງຊາດ, ຮັບຟັງການໂອ້ລົມຈາກທ່ານນາຍົກລັດຖະມົນຕີ, ການປະກອບຄຳເຫັນຈາກພາກສ່ວນຕ່າງໆໃນສັງຄົມ, ພ້ອມທັງພິຈາລະນາຮັບຮອງເອົາມະຕິກອງປະຊຸມໃຫຍ່ສະໄໝທີ 9 ແລະ ຮັບຮອງເອົາຄະນະບໍລິຫານງານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຊຸດໃໝ່ ເພື່ອສືບຕໍ່ໃນການບໍລິຫານງານຕໍ່ໃນສະໄໝທີ 9. ກອງປະຊຸມໄດ້ຈັດຂຶ້ນໃນວັນທີ 22 ທັນວາ 2025 ພາຍໃຕ້ການເປັນປະທານຂອງສະຫາຍ ບຸນຄົງ ຫຼ້າຈຽມພອນ ເລຂາຄະນະບໍລິຫານງານພັກແຂວງອຸດົມໄຊ, ມີບັນດາສະຫາຍຄະນະປະຈຳພັກແຂວງ, ຄະນະບໍລິຫານງານພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການທຽບເທົ່າ, ອົງການຈັດຕັ້ງເຂົ້າຮ່ວມ. ໃນກອງປະຊຸມໄດ້ລາຍງານສະພາບການເຄື່ອນໄຫວນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກແຂວງ 4 ເດືອນທ້າຍປີ 2025 ແລະ ທິດທາງແຜນການວຽກງານຈຸດສຸມປະຈຳປີ 2026, ລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ຕິດພັນກັບການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ລາຍງານກ່ຽວກັບການກະກຽມສ້າງຕັ້ງຕາແສງ ແລະ ຮັບຟັງການລາຍງານການຈັດຕັ້ງປະຕິບັດແກ້ໄຂຜົນການກວດກາກວດສອບປີ 2025 ແລະ ແຜນປີ 2026. ເຊິ່ງໃນໄລຍະ 4 ເດືອນທ້າຍປີ 2025 ທີ່ຜ່ານມາ, ພາຍຫຼັງສຳເລັດກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 5, ຄະນະບໍລິຫານງານພັກແຂວງໄດ້ກຳນົດແບບແຜນວິທີເຮັດວຽກ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກແຂວງແຕ່ລະສະຫາຍຢ່າງລະອຽດ, ພ້ອມທັງໄດ້ສຸມໃສ່ນຳພາຊີ້ນຳຈັດຕັ້ງປະຕິບັດວຽກງານໃນແຕ່ລະຂົງເຂດຢ່າງເປັນເຈົ້າການ ແລະ ມີຜົນສຳເລັດຫຼາຍດ້ານ. ຄຽງຄູ່ກັນນີ້ຍັງມີບັນຫາອ່ອນ, ຂໍ້ຄົງຄ້າງຈຳນວນໜຶ່ງ, ເຊິ່ງໃນກອງປະຊຸມໄດ້ສຸມໃສ່ປະກອບຄຳຄິດຄຳເຫັນ, ຊອກໄດ້ບັນຫາສິ່ງທ້າທາຍທີ່ຈະຕ້ອງໄດ້ສືບຕໍ່ແກ້ໄຂ. ຄະນະບໍລິຫານງານພັກແຂວງໄດ້ກຳນົດບັນດາໜ້າວຽກຈຸດສຸມນຳພາຊີ້ນຳເຮັດວຽກງານການເມືອງແນວຄິດໃຫ້ທຸກຊັ້ນຄົນໃນສັງຄົມຢ່າງຕໍ່ເນື່ອງ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ສຸມໃສ່ຈັດຕັ້ງປະຕິບັດຄາດໝາຍໃນຂົງເຂດວັດທະນະທຳ ໃຫ້ບັນລຸຕາມຄາດໝາຍເທື່ອລະກ້າວ, ເປັນຕົ້ນແມ່ນຈັດຕັ້ງປະຕິບັດແຜນການຮຽນການສອນສົກປີ 2025-2026 ໃຫ້ບັນລຸຕາມແຜນການ, ພັດທະນາແຫຼ່ງທ່ອງທ່ຽວຕ່າງໆພາຍໃນແຂວງໃຫ້ມີຄວາມໂດດເດັ່ນຫຼາຍຂຶ້ນ, ປັບປຸງໂຮງແຮມ, ເຮືອນພັກ ແລະ ຮ້ານອາຫານໃຫ້ມີມາດຕະຖານ, ຈັດງານບຸນປະເພນີບັນດາເຜົ່າເພື່ອສົ່ງເສີມການທ່ອງທ່ຽວປະຈຳປີ 2026 ໃຫ້ມີບັນຍາກາດສົດຊື່ນ, ລະດົມການບໍລິຈາກເລືອດ ແລະ ສະໜອງເລືອດໃຫ້ແກ່ຄົນເຈັບໃຫ້ໄດ້ໂດຍພື້ນຖານ ແລະ ຊ່ວຍເຫຼືອກູ້ໄພສຸກເສີນໃຫ້ທັນສະພາບການ, ສຸມໃສ່ຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃຫ້ເປັນຂະບວນການກວ້າງຂວາງກວ່າເກົ່າ, ປະຕິບັດແນວທາງການຕ່າງປະເທດຂອງພັກຢ່າງຕໍ່ເນື່ອງ ແລະ ໃຫ້ເຂົ້າສູ່ລວງເລິກ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຄ້າຍຄຸມຂັງດັດສ້າງນາໄຊ ເມືອງສາລະວັນ ໂດຍການເຂົ້າຮ່ວມເປັນປະທານຂອງທ່ານ ແຫວນເພັດ ລັດດາວົງ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ມີຄະນະກຳມະການອະໄພຍະໂທດຂັ້ນແຂວງ ແລະ ນັກໂທດທີ່ໄດ້ຮັບອະໄພຍະໂທດຫຼຸດຜ່ອນໂທດ ແລະ ອະໄພຍະໂທດປ່ອຍຕົວ, ພາກສ່ວນທີ່ກ່ຽວຂ້ອງ ແລະ ນັກໂທດເຂົ້າຮ່ວມ. ທ່ານ ສົມພອນ ທະລາພອນ ຮອງຫົວໜ້າອົງການໄອຍະການປະຊາຊົນແຂວງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດຂອງແຂວງສາລະວັນປະຈຳປີ 2025 ເພື່ອເປັນການຄຳນັບຮັບຕ້ອນວັນສຳຄັນຂອງພັກຂອງຊາດຢ່າງເປັນຂະບວນຟົດຟື້ນ, ໄດ້ພ້ອມກັນສະເຫຼີມສະຫຼອງ ແລະ ຊົມເຊີຍສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນລາວຄົບຮອບ 70 ປີ, ວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ເພື່ອເປັນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ແລະ ລັດ. ໃນໄລຍະຜ່ານມາ, ລັດຖະບານລາວໄດ້ໃຫ້ຄວາມໝາຍຄວາມສຳຄັນ ແລະ ໄດ້ເອົາໃຈໃສ່ໃນການຄົ້ນຄວ້າປະຕິບັດນະໂຍບາຍດ້ານມະນຸດສະທຳ ກໍຄືການອະໄພຍະໂທດແກ່ນັກໂທດທີ່ມີຄວາມກ້າວໜ້າ, ສາມາດດັດສ້າງຕົນເອງດ້ວຍຄວາມບຸກບືນ, ຫ້າວຫັນ, ຮູ້ສຶກກິນແໜງແຄງໃຈຕໍ່ການກະທຳຂອງຕົນໃນໄລຍະຜ່ານມາ ແລະ ສາມາດດັດສ້າງຕົນເອງໃຫ້ກາຍເປັນພົນລະເມືອງດີຂອງສັງຄົມ. ໃນປີ 2025 ຄະນະກຳມະການອະໄພຍະໂທດລະດັບແຂວງ ສາມາດສະເໜີການໃຫ້ອະໄພຍະໂທດແກ່ນັກໂທດຈຳນວນ 40 ຄົນ, ຍິງໜຶ່ງຄົນ. ໃນນັ້ນສະເໜີການໃຫ້ອະໄພຍະໂທດຫຼຸດຜ່ອນໂທດຈຳນວນ 34 ຄົນ, ຍິງໜຶ່ງຄົນ, ບໍ່ໄດ້ເງື່ອນໄຂຫຼຸດຜ່ອນໂທດໂຈະໜຶ່ງຄົນ, ສະເໜີການໃຫ້ອະໄພຍະໂທດປ່ອຍຕົວຫົກຄົນ, ບໍ່ໄດ້ເງື່ອນໄຂປ່ອຍຕົວໂຈະໜຶ່ງຄົນ. ຄະນະກຳມະການອະໄພຍະໂທດລະດັບຊາດໄດ້ຄົ້ນຄວ້າຕົກລົງຕາມລັດຖະດຳລັດຂອງປະທານປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 304/ປປທ ນະຄອນຫຼວງວຽງຈັນ ວັນທີ 20 ພະຈິກ 2025 ແລະ ແຈ້ງການຂອງຄະນະກຳມະການອະໄພຍະໂທດລະດັບຊາດເລກທີ 134/ຄອສ ນະຄອນຫຼວງວຽງຈັນ ວັນທີ 26 ພະຈິກ 2025 ໄດ້ຕົກລົງໃຫ້ອະໄພຍະໂທດຫຼຸດຜ່ອນໂທດຈຳນວນ 33 ຄົນ, ຍິງໜຶ່ງຄົນ, ຖ້າທຽບໃສ່ການສະເໜີແມ່ນໄດ້ 8,8 ສ່ວນຮ້ອຍ ແລະ ໄດ້ຄົ້ນຄວ້າຕົກລົງໃຫ້ອະໄພຍະໂທດປ່ອຍຕົວຫ້າຄົນ, ຖ້າທຽບໃສ່ການສະເໜີແມ່ນໄດ້ 1,33 ສ່ວນຮ້ອຍ, ສາມາດເກັບເງິນຄ່າປັບໃໝຈາກນັກໂທດທີ່ສະເໜີອະໄພຍະໂທດໄດ້ທັງໝົດ 37 ລ້ານກວ່າກີບ. ຈາກນັ້ນກໍໄດ້ມອບໃບຢັ້ງຢືນໃຫ້ແກ່ນັກໂທດທີ່ໄດ້ຮັບອະໄພຍະໂທດຫຼຸດຜ່ອນໂທດ ແລະ ປ່ອຍຕົວ, ໃຫ້ກຽດມອບໃບຢັ້ງຢືນຂອງທ່ານ ແຫວນເພັດ ລັດດາວົງ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ ແລະ ໃນຕອນທ້າຍກໍຍັງໄດ້ຮັບຟັງຄຳໂອ້ລົມຈາກທ່ານປະທານຕື່ມອີກ.